ນີ້ຈະມີມົດແມ່ນບໍ່? ເປົ້າໝາຍຂອງເຮົາແມ່ນເຂົ້າຫຍັງ? ລະຫວ່າງເສັ້ນທາງສອງເສັ້ນນີ້ ລະຫວ່າງເສັ້ນ ກ ກັບເສັ້ນ ຂ ນີ້ເນາະ ເຮົາຈະໄປເສັ້ນທາງໃດ? ໄດ້ບໍ່ກັນ? ເສັ້ນ ຂ ໄປບໍ່ໄດ້ ໄດ້ເສັ້ນ ກ. ໂອ້ ເຮົາຊິຮູ້ໄດ້ດ້ວຍວິທີໃດ? ເຮົາຊິຮູ້ໄດ້ດ້ວຍວິທີໃດ? ຈຶ່ງຮູ້ວ່າເສັ້ນ ກ ເປັນເສັ້ນ ຂ? ເຮັດຈັ່ງໃດ? ເຮົາຕ້ອງມາແທກ ໃສ່ຫຍັງມາແທກ? ໄມ້ສະຫຼັດ. ນີ້ຄູວຽງເວລາເຮັດເນາະ ອັນດຽວກັນເລີຍ ເອົາຫົວຂຶ້ນລົງ. ມີຫຍັງອຸປະກອນທີ່ເຮົາຈະເອົາມາ? ບັດນີ້ປ່ຽນເປັນຂຽນເລີຍ. ຂຽວ. ເລີຍ. ໂດຍ ປ່ຽນກັນຂຽນກັນນະ. ຊ່ວຍກັນ ຊ່ວຍກັນ ຊ່ວຍກັນ. ຢ່າລືມໃສ່ຊື່ກຸ່ມນະລູກເດີ. ກຸ່ມຫຍັງກໍໄດ້ບໍ່? ກຸ່ມຫຍັງກໍໄດ້. ບໍ່. ຍັງ ເຂົາກໍເວີບໍ່ເຄີຍ. ຊ່ວຍກັນ ຊ່ວຍກັນ ຊ່ວຍກັນ. ເອົາສາມຄົນນີ້ ເມັນໄປໄດ້ ເສັ້ນ ກ ມັນໄປໄດ້. ເວລາ 3 ນາທີເດີ. ເບິ່ງດ້ວຍຕາເປົ່າໄດ້ບໍ່? ຊ່ວຍຄິດໜ່ອຍຕິ ຊ່ວຍຄິດໜ່ອຍຕິ. ໝູນຊິໄປຕົວໃດ ເສັ້ນນີ້ມັນມີເທົ່າໃດ ເສັ້ນນີ້ມັນມີເທົ່າໃດ ໜູຄິດວ່າມັນກາຍເສັ້ນຕົວໃດ ບັດຕົວນີ້ນີ້ມັນເທົ່າໃດ ເສັ້ນນີ້ ລອງຄິດເບິ່ງ ລອງເບິ່ງ ຊິຮູ້ໄດ້ໂດຍວິທີໃດ ເສັ້ນແນວໃດ ເສັ້ນແນວໃດ ຊ່ອຍກັນ ຊ່ອຍກັນ ຊ່ອຍກັນເດີ ມັນຍ່າງບໍ່ ຍັງມີແຕ່ 36 ຊັງຕີແມັດ 36 ມິນລີແມັດ 6 ອັນນີ້ເປັນຊັງຕີແມັດ ຊ່ອຍກັນ ຊ່ອຍກັນ ຊ່ອຍກັນເດີ ຊ່ອຍກັນເດີ 20 ຊັງຕີແມັດ ເສັ້ນ ຄໍ ຂຽນໄວ້ ເອົາຂຶ້ນມາຫ້ອງຕີ ຫ້ອງກໍບໍ່ເປັນຕາຢ້ານເດ້ ເບິ່ງເຈົ້າກໍບໍ່ຕຸ້ມຂ້ອຍ 85 ເຮີ້ຍ ຊື້ຈັງເລີຍ RD RD ໂອ້ຍ ເອົາມາ ຢຸດ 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 ເດີ ກ່ອນຊິເຮັດເດີ ເອົາມາ ໂອ້ຍ ໂອ້ ຂອງເຈົ້າຄົນ ອ້າວ ມາຕັດໃຫ້ ຂ້າວໜຶ່ງບໍ່ທັນທັນ ຊ່ອຍກັນ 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 ໂອເຄ ອອກຕິ ບໍ່ຈຳຕົວນັ້ນ ເຈົ້າເຮັດຕົວນີ້ ມີໃຜສາມາດແລ້ວ ກຸ່ມໃດແລ້ວແລ້ວ ກຸ່ມໃດແລ້ວແລ້ວ ດຫຍັງລູກ? ຮະ? ເຮັດກຳແພງກັບຫຍັງ? ກັບແຂວງຫຍັງ? ແຂວງຫຍັງ? ແຂວງນີ້ແມ່ໄດ້ຍິນບໍ່? ອວຍມາຫາຄູຕິ ໝູ່ກໍຢາກຮູ້ ແຕ່ວ່າເວົ້າບໍ່ໄດ້ຟັງ. ອວຍມາ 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 ນັ່ງດີໆເດີ. ເອົາ ອວຍມາ ອັນຕໍ່ໄປ ສຽງໄດ້ອີກ 8 ຊັງຕີແມັດ ແລ້ວກໍໄລ່ 8 ມິນລີແມັດ. ເສັ້ນຂໍ ເສັ້ນຂໍເທົ່າໃດ? 7 ຊັງຕີແມັດ. ບາດນີ້ເສັ້ນຂໍສອງມາທາງຫຍັງລູກ ວ່າຊັ້ນ? ວ່າຍັງບໍ່ເຮັດຈັ່ງໃດ? ຮະ? ເທົ່າໃດນີ້? ເຮັດຫຍັງ? ຮະ? ເທົ່າກັບ ໄດ້ຍິນບໍ່ໝູ່ເວົ້າ? ໄດ້ຍິນຢູ່ບໍ່? ເອົາ ຊົມເຊີຍໝູ່ແດ່ຕິ. ເອົາ ບາດນີ້ຄູໝາກພ້າວ ຄູໝາກພ້າວ. ເອົາມາໂລດສອງຄົນ ໄວມາເດີ ຟັງຄູເດີ. ຖ້າເຊົາຊິອະທິບາຍໃຫ້ໝູ່ຟັງ. ຟັງ ຢູ່ປະມານຈັ່ງໃດ ເຮັດຈັ່ງໃດເນາະ. ເອົາດັງໆເດີ. ເອົາ ໄວມາ ໄວມາ ໄວມາພີ້ເດີ. ເອົາ ໃຫ້ໝູ່ຟັງເບິ່ງ ມັນເປັນຈັ່ງໃດ ມາຈັ່ງໃດ. ອັນໃດມາແຕ່ໃສ? ເພິ່ນຈະຮູ້ວ່າໃດມາແຕ່ໃສຊຸມນີ້. ແຕ່ວ່າເພິ່ນອັນນີ້ເຮັດຈັ່ງໃດ? ຮະ? ໄດ້ຍິນບໍ່? ລາວບອກວ່າມາຈາກເສັ້ນກໍ. ຕໍ່ໄປບາດນີ້ ຕໍ່ໄປ. ເອົາມາຈາກເສັ້ນຂໍເທົ່າໃດຫັ້ນ? ໂອ້ 8 ຊັງຕີແມັດ. ແລ້ວຂໍ້ນີ້ເດ ເປັນຈັ່ງໃດ ເປັນຈັ່ງໃດ? ໄດ້ຍິນບໍ່? ໝູ່ເວົ້າສູ່ຟັງ ໄດ້ຍິນບໍ່? ຊົມເຊີຍໝູ່ແດ່. ຊົມເຊີຍດີ. ບາດນີ້ເນາະ ໃນໂຕນີ້ຊິເວົ້າໃຫ້ຟັງໜ້ອຍໜຶ່ງເນາະ. ໃນຂໍ້ນີ້ ກ່າວທີໜຶ່ງ ກ່າວທີໜຶ່ງ ແມ່ນເວົ້າເຖິງເສັ້ນກໍ ເສັ້ນກໍຍາວເທົ່າໃດ ແມ່ນບໍ່? ເສັ້ນກໍ ເສັ້ນກໍແມ່ນເອົາຕົວໃດ? ວັດແທກຕົວໃດກ່ອນ? ວັດແທກບ່ອນໜອງນ້ຳແມ່ນບໍ່? ເສັ້ນມັນເວີງເນາະ. ເສັ້ນກໍທຳອິດນີ້ເທົ່າໃດ? ທຳອິດນີ້ ທຳອິດເທົ່າໃດ? ຂອງໝາກພ້າວເຮັດນີ້ ຂອງໝາກພ້າວເຮັດເທົ່າໃດ? 4 ຊັງຕີແມັດກັບ 8 ມິນລີ. ໄດ້ 4 ຊັງຕີແມັດ. ຈັ່ງໃດ ແຈະດູ ລອງຄິດເບິ່ງ ໂອ້ ລູກ ແມ່ນຄຳຖາມໄດ້ຫັ້ນ ຊິໄລ່ເນາະ ວິທີຄິດ ຄູຊິບອກວິທີຄິດເດີ ຮູ້ລະບໍ່? ຮະ? ວິທີຄິດ ໂອ້ ຫຼາຍ ຫຼາຍເນາະ. ວິທີຄິດເດີພວກຫຼານ ເອົາໄວ້ມາກ່ອນ ຟັງກ່ອນ. ວິທີຄິດແມ່ນໃຫ້ເອົາຈຳນວນທີ່ມີຫົວໜ່ວຍດຽວກັນມາຄິດໄລ່ໃສ່ກັນ. ເອົາ ບັດນີ້ພວກຫຼານລົງມືເຮັດຂອງໃຜຂອງມັນເດີ. ລົງມື ລົງມື ເຮັດຂອງໃຜຂອງມັນເອງ. ມີວິທີຄິດໃຫ້ແລ້ວ. ຄູກໍກັບອອກມາໃຫ້ເດ້ ເຫັນບໍ່? ຄູກໍກັບອອກມາ ໃຫ້ ເຫັນນະ. ປັບໄລ່ ແມ່ນ ຕ້ອງກັບອອກເດີ. ວິທີຄິດເຮົາໃຫ້ແລ້ວເດ້ ເອົາຈຳນວນທີ່ມີຫົວໜ່ວຍຄືກັນມາຄິດໄລ່ໃສ່ກັນ.